ຣີວິວທາງຂຶ້ນພູພະນັງ. ແຕ່ກີ້ຫັ້ນຊິຍ່າງມາທາງນີ້ ແຕ່ວ່າມື້ນີ້ວັນຈັນລະ ຮ້ານກາເຟວິວເຂົາເຈົ້າປິດ ຂ້ອຍກໍເລີຍໄດ້ຂີ່ລົດເຂົ້າມາຈອດທາງໃນນີ້ ກໍມີແຕ່ຍ່າງເຂົ້າເລີຍ ມາກັບນ້ອງສອງຄົນ. ອາຫານໃຜຢາກກິນຫຍັງກໍກຽມມາເອງ ພວກຂ້ອຍກໍເຂົ້າຈີ່ ນ້ຳ ແລ້ວກໍຂະໜົມເລັກໆນ້ອຍໆ. ເວລາມາຮອດນີ້ ເຈົ້າຊິເຂົ້າປະຕູເບື້ອງນີ້ກໍໄດ້ ເບື້ອງນີ້ກໍໄປໄດ້ ຫຼືວ່າເຈົ້າຊິລ້ຽວຊ້າຍເຂົ້າບ່ອນລອດຫີນນີ້ໄປນີ້ກໍໄດ້ ທາງນີ້ກໍໄປໄດ້ຄືກັນ. ມັນສາມາດຂຶ້ນໄດ້ຫຼາຍທາງເດີພູພະນັງ. ຍ່າງມາໜ້ອຍໜຶ່ງກໍຊິເຈີຫີນແບບນີ້ລຽນເຕັມເລີຍ ແວ່ຖ່າຍຮູບກໍໄດ້ ງາມຄືກັນໄດ໋. ຫີນກ້ອນບັກໃຫຍ່ ໃຫ້ຄວາມຮູ້ສຶກຄືແບບຢູ່ໜັງອັງກໍເລີຍ. ໂຕນີ້ຈະເປັນທາງຂຶ້ນເດີ ຈະເປັນຫີນຂຶ້ນໄປແບບນີ້ເລີຍ. ແລ້ວກໍຢູ່ທາງຂ້າງນີ້ຈະເປັນໜອງດອກບົວ. ຜູ້ໃດມາຂຶ້ນຫັ້ນ ຖ້າວ່າບໍ່ເຄີຍມາຂຶ້ນຈັກເທື່ອ ແມ່ນພະຍາຍາມເອົາເຄື່ອງມາບໍ່ຫຼາຍ ເອົາຕົວເອງຂຶ້ນໄປມັນກໍຍາກແລ້ວ ຍັງໄດ້ເປ້ເຄື່ອງໜັກອີກ. ມາຮອດນີ້ຫຼຽວລົງໄປລຸ່ມ ເຈົ້າຊິເຫັນແບບທົ່ງກ້ອນຫີນເລີຍ ເລີ່ມເຂົ້າເຂດປ່າລະ. ທຸກໆປີຫັ້ນແມ່ນຂ້ອຍມາທຸກປີໄດ໋ ແຕ່ວ່າປີນີ້ຫາກໍມາຄັ້ງແລກຂອງປີ. ແຕ່ລະປີຂ້ອຍກໍຊິມາປະມານສອງເທື່ອ ຫຼືວ່າສາມເທື່ອ ກໍມັກຊິມາຍາມນີ້ແຫຼະ ອາກາດມັນເຢັນດີ ຍາມໜາວໆແບບນີ້ ເວລາຂຶ້ນມັນກໍຊິບໍ່ຮ້ອນຫຼາຍ. ຂຶ້ນມາໄລຍະໜຶ່ງກໍພັກຜ່ອນກ່ອນ ເມື່ອຍ. ຖ້າວ່າໃຜຍ່າງຂຶ້ນມາຮູ້ສຶກເມື່ອຍນີ້ ພວກເຈົ້າພັກຜ່ອນໂລດ ບໍ່ຕ້ອງຝືນຕົວເອງ ເພາະວ່າມັນອາດຈະເຮັດໃຫ້ເຈົ້າໜ້າມືດ ວິນຫົວ. ລະຫວ່າງທາງກໍຊິມີບ່ອນຊັນແດ່ ແລ້ວກໍບ່ອນພຽງແດ່ ບ່ອນຍາກບ່ອນງ່າຍ ປະປົນກັນໄປ. ສ່ວນໃຫຍ່ທາງທີ່ຍ່າງຂຶ້ນມານີ້ກໍຈະເປັນທາງເກົ່າ ບໍ່ຄ່ອຍມີຫຍັງປ່ຽນແປງປານໃດ. ພັກຜ່ອນເທື່ອທີສອງ. ແຕ່ກີ້ຫັ້ນບ່ອນນີ້ເຂົາເຈົ້າຊິຕັດໄມ້ຕັດທາງເບິດ ນີ້ເດ້ຮອຍໄມ້ເກົ່າເຂົາ ແລ້ວຄົນມາຂຶ້ນກໍຕ້ອງໄດ້ປີນໄມ້ປີນຫຍັງຂຶ້ນມາ. ບໍ່ໄດ້ມາດົນກໍຫຼິ້ນເອົາຫອບ ຫຼິ້ນເອົາເຫື່ອແຕກຄືກັນ. ຮອດເທິງນີ້ພັກກິນນ້ຳກ່ອນ ຢາກນ້ຳລະ. ພັກຜ່ອນເທື່ອທີສາມ ແວ່ກິນນ້ຳຮອບນີ້. ເລີ່ມທໍ້ແລ້ວຫວາ? ບໍ່ ແຕ່ແຄ່ຢາກຮູ້ວ່າ ໄປ ບັດນີ້ເດີນຕໍ່ເລີຍ. ຕອນຂ້ອຍມາທຳອິດນີ້ ຂ້ອຍມັກຫຼົງທາງເລີຍ ມັນຊິມີແຍກນ້ອຍໆແບບນີ້ ກັບແຍກແບບນີ້. ໃຜມາກໍພະຍາຍາມຈື່ທາງຕົວເອງມາ ຈັ່ງລົງຖືກບ່ອນເກົ່າ. ພັກຜ່ອນເທື່ອທີສີ່ລະ ໃຊ້ພະລະກຳລັງສົມຄວນເລີຍ. ບໍ່ໄດ້ແມ່ນພູໃຫຍ່ ໃຊ້ເວລາປະມານ 30 ຫຼືວ່າຊົ່ວໂມງໜຶ່ງ ແລ້ວແຕ່ຄົນຍ່າງຊ້າຍ່າງໄວ. ຄືຂ້ອຍນີ້ພັກຕະຫຼອດນີ້ກໍໜ້າຈະປະມານຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງ. ໃນລະຫວ່າງທາງທີ່ຍ່າງມາກໍຊິມີຕົ້ນໄຜ່ ຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່ປົນກັນໄປ. ແຕ່ວ່າໃນເວລາທີ່ເຈົ້າຍ່າງຂຶ້ນ ເຈົ້າບໍ່ມີເວລາສັງເກດດອກ ຍ່າງກໍເມື່ອຍແລ້ວ. ດຽວນີ້ຫັ້ນ ເວລາບ່ອນສູງໆ ເຂົາເຈົ້າກໍຊິເຮັດຂັ້ນໄດໃສ່ໃຫ້ ເຮັດຂັ້ນໄດໃສ່ໃຫ້ຄືແບບນີ້. ແຕ່ກີ້ໄດ້ຍ່າງອ້ອມໄປນີ້ ມາຮອດນີ້ທາງໂຄດຊັນເລີຍ ແຕ່ວ່າໃກ້ຊິຮອດແລ້ວ ວິດໂຕນີ້ກໍຮອດແລ້ວ. ຂ້ອຍຊິພັກຜ່ອນຢູ່ນີ້ກ່ອນ ເປັນເທື່ອທີຫ້າລະພັກຜ່ອນ. ມື້ນີ້ບໍ່ມີຄົນຈັກຄົນເລີຍ ມີແຕ່ສອງຄົນກັບນ້ອງ. ແລກໆຍ່າງມານີ້ຍິ້ມແຍ້ມແຈ່ມໃສ ຫຼັງໆມານີ້ຍິ້ມບໍ່ອອກເລີຍ. ເຈົ້າຍ່າງຂຶ້ນມາ ຖ້າວ່າເບິ່ງເຫັນໂງ່ນຫີນໂຕຢູ່ເທິງນີ້ລະແມ່ນຮອດແລ້ວ. ຍ່າງຂຶ້ນໄປບ່ອນນີ້ແຫຼະ ບ່ອນທີ່ເຮົາຈະຂຶ້ນໄປຊົມວິວ ຢູ່ໂງ່ນຫີນໂຕນີ້ແຫຼະ ຢູ່ຈຸດສູງສຸດເລີຍ. ມາຮອດນີ້ແມ່ນຈະມີບໍ່ນ້ຳຢູ່ນີ້ ເຈົ້າສາມາດລ້າງໜ້າຢູ່ນີ້ກໍໄດ້. ນ້ຳໂຕນີ້ໂຄດເຢັນເລີຍ ນ້ຳຈາກທຳມະຊາດ ຍ້ອຍມາຈາກຫີນ ຫີນກັ່ນຕອງອອກມາຢູ່ນີ້. ເຂົາເຈົ້າເຮັດເປັນບໍ່ນ້ອຍໆຢູ່ນີ້ ແລ້ວກໍມີງູຈົງອາງຢູ່ນີ້ ເປັນຮູບປັ້ນເດີ. ເຈົ້າຂຶ້ນມານີ້ຈະມີຮູບປັ້ນຂອງພະພຸດທະຮູບຢູ່ນີ້ ແລ້ວກໍຈະມີຮູບແຕ້ມຢູ່ຕາມຝານີ້ ຊິເປັນຮູບແຕ້ມຂອງພະພຸດທະຮູບ ແລ້ວກໍຊິມີຄ້ອງຢູ່ນີ້. ມາຮອດແລ້ວ ເທິງພູພະນັງ. ວູ້ ເລາະຊົມວິວໄດ້ເລີຍບັດນີ້. ນີ້ ອ້ອມຮອບກໍຊິເປັນປະມານນີ້.